ກ່ອນ ພ.ສ. ຫັ້ນ 80 ປີ, ເຈົ້າຊາຍສິດທັດຖະໄດ້ອຸບັດຂຶ້ນໃນໂລກ, ໄດ້ອຸບັດຂຶ້ນໃນໂລກ ກໍຄືເກີດຂຶ້ນໃນໂລກ. ຄັນສຳນວນທາງວັດເພິ່ນເອີ້ນວ່າ ພະໂພທິສັດຖືປະສູຕິການ ກໍຄືເກີດຂຶ້ນມາ ໃນວັນສຸກຂຶ້ນ 15 ຄ່ຳ ເດືອນ 6 ປີ ຈ. ວັນສຸກຂຶ້ນ 15 ຄ່ຳ ເດືອນ 6 ປີ ຈ. ກ່ອນ ພ.ສ. 80 ປີ. ຢູ່ທີ່ສວນລຸມພິນີ. ສວນລຸມພິນີນີ້ເປັນອຸທິຍານລະຫວ່າງເມືອງທັງສອງ. ເພິ່ນໃຊ້ສວນບ່ອນນີ້ເປັນສວນສາທາລະນະຮ່ວມກັນ ຄືເມືອງກະບິນລະພັດ ຄືເມືອງບິດາຂອງເຈົ້າຊາຍສິດທັດຖະ ແລະ ເມືອງເທວະທະຫະ ເຊິ່ງເປັນເມືອງບ້ານເກີດຂອງພະມານດາ ຄືນາງສິລິມະຫາມາຍາ. ສອງເມືອງນີ້ເປັນດອງກັນ. ນາງສິລິມະຫາມາຍາເກີດຢູ່ທີ່ເມືອງເທວະທະຫະ ໄປເປັນສະໃພ້ຢູ່ເມືອງກະບິນລະພັດ. ພໍດີພາສາວັດເພິ່ນເອີ້ນວ່າຖົງຄັບ ຖົງຄັບ ຖົງພະຄັບ, ພາສາບ້ານເຮົາເອີ້ນຖືພາ ໄດ້ 10 ເດືອນ. ອັນນີ້ເພິ່ນໄລ່ກັນແບບໃດກະແລ້ວແຕ່ແມ່ອອກຊິໄປຄຳນວນເດີ, ອາດຕະມາກໍບໍ່ເຄີຍຖືພາຈັກເທື່ອ. ໃນພະທຳລຳສູດແຕ່ລະເລື່ອງເພິ່ນຈະວ່າຖືພາ 10 ເດືອນຕະຫຼອດເດ້ແມ່ອອກ. ບາດແມ່ອອກດຽວນີ້ຖືພາ 9 ເດືອນຕະຫຼອດ. ອັນນີ້ຂໍໃຫ້ແມ່ອອກເປັນການບ້ານ, ຜູ້ໃດຮູ້ກໍອະທິບາຍໃຫ້ຄູບາອາຈານຟັງແດ່ ເພື່ອຊິໄດ້ອະທິບາຍໃຫ້ຖືກ. ໃນພະທຳລຳສູດຕ່າງໆ ເພິ່ນຈະວ່າ 10 ເດືອນໝົດ ພໍ່ອອກ. ສັດທີ່ມາຖືປະຕິສົນທິໃນທ້ອງຂອງແມ່ນີ້ຕ້ອງ 10 ເດືອນ ຈັ່ງຄອດອອກມາ. ດຽວນີ້ວ່າ 9 ເດືອນ. ອາດຕະມາຢ້ານເພິ່ນນັບວິທີນັບທີ່ຕ່າງກັນ, ນັບຕ່າງກັນເນາະ ວິທີນັບຂອງເພິ່ນ. ໃນມື້ເພັງເດືອນ 6 ຫັ້ນນາ, ວັນສຸກຂຶ້ນ 15 ຄ່ຳ ເດືອນ 6 ປີ ຈ. ກ່ອນ ພ.ສ. 80 ປີ, ນາງສິລິມະຫາມາຍາສະເດັດປະພາດສວນອຸທິຍານ ກໍຄືລຸມພິນີວັນ, ລຸມພິນີວັນ. ພໍມາຮອດບ່ອນຫັ້ນ ຂໍອະນຸຍາດໃຊ້ເປັນພາສາຊາວບ້ານໃຫ້ເຂົ້າໃຈງ່າຍ, ເກີດການເຈັບທ້ອງ, ທ້ອງປັ່ນປ່ວນ ຊິເກີດລູກ. ເຈັບທ້ອງທຳມະດາກັບເຈັບທ້ອງເກີດລູກນີ້ຊິຕ່າງກັນຕິເນາະ ແມ່ອອກເນາະ? ຢ້ານເຈັບບໍ່ຄືກັນເດ້ ແມ່ອອກຊິອະທິບາຍແລ້ວ. ຄັນຖາມທາງຄູບາເພິ່ນກໍຊິຕອບວ່າ ຈັ່ງວ່າເດີ ຂ້ານ້ອຍກໍບໍ່ເຄີຍເກີດລູກຈັກເທື່ອ ເພິ່ນຊິວ່າອີກນະ. ເກີດທ້ອງນີ້ປັ່ນປ່ວນ ດ້ວຍອາການທີ່ຈະເກີດລູກ ຈະປະສູດພະໂອລົດ ແລະ ແລ້ວໃນທີ່ສຸດກໍປະສູດພະໂອລົດຢູ່ທີ່ລຸມພິນີວັນ ຫຼື ສວນລຸມພິນີຫັ້ນ. ພະມານດາເພິ່ນຢືນຢູ່ເດ້ ມືຈັບງ່າຕົ້ນສາລະ ດອກສາລະ ດອກສີບົວງາມໆ ດອກໃຫຍ່ໆ ເພິ່ນປູກໃນວັດຕ່າງໆຫັ້ນນະ. ເກີດມະຫາບຸລຸດເກີດຂຶ້ນມາໃນໂລກ. ເກີດມາແລ້ວເພິ່ນພະຍ່າງໂລດໄດ໋ແມ່ອອກ. ເກີດມາແລ້ວພະຍ່າງໄປໄດ້ເຈັດກ້າວ. ມືເບື້ອງໜຶ່ງຊີ້ຂຶ້ນເທິງ ຊີ້ຂຶ້ນເທິງ. ຢ່າໄປຫຼົງຢູ່ຊ້າງສາມຫົວເດ້ ຊ້າງສາມຫົວຊີ້ໄປຈັ່ງຊີ້ໄດ໋. ຢູ່ຊ້າງສາມຫົວ ເຈົ້າຟ້າງຸ່ມມັນຊີ້ໄປທາງໜ້າ, ແຕ່ເຈົ້າຊາຍສິດທັດຖະນີ້ຊີ້ຂຶ້ນເທິງ. ແລ້ວມືເບື້ອງຊ້າຍກໍກຳຄືກັນ ກໍຊີ້ລົງລຸ່ມ. ຊີ້ລົງລຸ່ມຄືກັນ. ມີບໍ່ຢູ່ນີ້ຕອນຖືປະສູຕິການ? ເດ້ ຮູບທີສາມຫັ້ນ ຮູບທີສາມ ຮູບທີສາມ. ແລ້ວເພິ່ນກໍເປັ່ງວາຈາອອກມາ. ຢ່າສູ່ຟ້າວສົງໄສເດີ ໃຫ້ຟັງໄປກ່ອນວ່າ ເອົ້າ ເກີດມາຄືຍ່າງໄດ້? ແມ່ເກີດລູກຄືບໍ່ນອນ? ເອົ້າ ເກີດມາຄືເວົ້າໄດ້? ບໍ່ໃຫ້ສົງໄສໃນຈຸດນີ້ ເພາະວ່າມັນເປັນອະຈິນໄຕຂອງວິໄສຄົນທຳມະດາ ເຮົາບໍ່ສາມາດທີ່ຈະຕີຄວາມຕົວນັ້ນໃຫ້ແຕກໄດ້, ແຕ່ຄວາມເປັນຈິງເກີດມາແບບນັ້ນ ມີແບບນັ້ນ. ແລ້ວເພິ່ນກໍເປັ່ງວາຈາວ່າ ອະໂຄຫະມັດສະມິໂລກັດສະ ເຊດໂຖຫະມັດສະມິໂລກັດສະ ເສດໂຖຫະມັດສະມິໂລກັດສະ ອະຍະມັນຕິມາຊາຕິ ນັດຖິທານິປຸນນະພະໂວຕິ. ເຊິ່ງແປເປັນພາສາລາວເຮົາວ່າ ອະໂຄຫະມັດສະມິໂລກັດສະ ແປວ່າ ຍົກມືຂຶ້ນ ເຮົາເປັນໜຶ່ງດຽວໃນໂລກ. ໜຶ່ງດຽວໃນໂລກ ແປວ່າເປັນເລີດ ເປັນຜູ້ພົ້ນເດັ່ນຂອງຄົນໃນໂລກ. ຄວາມໝາຍ ອະໂຄນີ້ນະ ອະໂຄຫະມັດສະມິໂລກັດສະ ແປວ່າໜຶ່ງດຽວພົ້ນເດັ່ນເປັນໃຫຍ່. ໜຶ່ງດຽວພົ້ນເດັ່ນເປັນໃຫຍ່ ເຮົາເປັນໃຫຍ່ທີ່ສຸດໃນໂລກ. ສອງ ຄາຖາທີສອງ ເສດໂຖຫະມັດສະມິໂລກັດສະ ສະກົດ ຊ ຊ້າງ ເສດໂຖ ເຮົາເປັນໃຫຍ່ທີ່ສຸດໃນໂລກ ເຮົາເປັນໃຫຍ່ທີ່ສຸດໃນໂລກ. ວັກທີສາມ ເສດໂຖຫະມັດສະມິໂລກັດສະ ແປວ່າເຮົາປະເສີດທີ່ສຸດໃນໂລກ. ເຮົາປະເສີດທີ່ສຸດໃນໂລກ. ວັກທີສາມ ຕົວທີສາມນີ້ ອະຍະມັນຕິມາເມຊາຕິນີ້ ເຊິ່ງແປວ່າ ມີຄວາມໝາຍວ່າ ບໍ່ເກີດອີກ ແປວ່າຊາດນີ້ເປັນຊາດສຸດທ້າຍ ຊາດໃໝ່ບໍ່ມີອີກແລ້ວສຳລັບເຮົາ. ຊິວ່າແປຈັ່ງໃດໃຫ້ເຮົາເຂົ້າໃຈງ່າຍ? ແປວ່າຊາດນີ້ເປັນຊາດສຸດທ້າຍຂອງເຮົາ ວ່າຈັ່ງຊີ້ຊະເນາະ. ເຮົາໄປຕິດຕາມສັບບາລີຫຼາຍ ເພາະຊິແປບໍ່ໄດ້ເນື້ອຄວາມ. ແປເອົາເນື້ອຄວາມວ່າ ຊາດນີ້ເປັນຊາດສຸດທ້າຍຂອງເຮົາ. ສະຫຼຸບຄວາມວ່າ ວາຈາທີ່ເພິ່ນເວົ້າໃນມື້ເພິ່ນເກີດນະວ່າ ເຮົາເປັນໃຫຍ່ທີ່ສຸດໃນໂລກ ເຮົາເປັນຜູ້ປະເສີດທີ່ສຸດໃນ ເຮົາເປັນຜູ້ໃຫຍ່ທີ່ສຸດໃນໂລກ ເຮົາເປັນຜູ້ປະເສີດທີ່ສຸດໃນໂລກ. ຊາດນີ້ເປັນຊາດສຸດທ້າຍຂອງເຮົາ. ເຮົາແປເອົາຄວາມໝາຍຈັ່ງຊັ້ນເນາະ. ອັນນີ້ຂໍ້ທຳໃນມື້ນັ້ນ ໃນມື້ວັນ ມື້ຂຶ້ນ 15 ຄ່ຳເດືອນ 6 ກ່ອນພຸດທະສົກ 80 ປີ ເຈົ້າຊາຍສິດທັດຖະໄດ້ອຸບັດເກີດຂຶ້ນໃນໂລກແລ້ວ. ບັດນີ້ຈາກມື້ນັ້ນໄປອີກຮອດ 45 ປີ ຈາກມື້ນີ້ໄປຮອດ 45 ປີ ຈະເປັນຮູບທີສອງທາງດ້ານນັ້ນ ຮູບທີສອງ ຮູບນັ່ງສະມາທິ ຮູບທີສອງ ລົບກັບພະຍາມານນັ່ງສະມາທິຢູ່ຫັ້ນນະ ຮູບທາງນັ້ນ 45 ປີ. ຕອນອາຍຸ 29 ປີ ເຈົ້າຊາຍສິດທັດຖະໄດ້ສະເດັດອະພິເນດສະກົມ ໄດ້ສະເດັດອະພິເນດສະກົມ ຄືສະເດັດອອກບວດ ໄດ້ສະເດັດອອກບວດ ແລ້ວບຳເພັນຕະບະຢູ່ເຖິງ 6 ປີ ເຖິງ 6 ປີ ຈາກ 29 ອາຍຸ 29 ຮອດອາຍຸ 45 ບຳເພັນຕະບະຢູ່ 6 ປີ ຈົນຮອດມື້ເພັງເດືອນ 6 ເນາະ ຈົນຮອດມື້ເພັງເດືອນ 6 ຕອນນັ້ນຖືກມື້ວັນພຸດ ຂຶ້ນ 15 ຄ່ຳເດືອນ 6 ປີລະກາ. ວັນພຸດຂຶ້ນ 15 ຄ່ຳເດືອນ 6 ປີລະກາ ກ່ອນ ພ.ສ. 45 ປີ ກ່ອນ ພ.ສ. 45 ປີ. ພະພຸດທະເຈົ້າຂອງເຮົາໄດ້ຕັດສະຮູ້ອະນຸດຕະລະສຳມາສຳໂພທິຍານ ຊະນະມານທັງປວງ ທັງມານພາຍນອກ ທັງມານພາຍໃນ ໄດ້ດວງຕາເຫັນທຳ ເປັນພະພຸດທະເຈົ້າ ເປັນຄູຜູ້ສອນແກ່ຄົນ ແລະ ເທວະດາທັງຫຼາຍ ດ້ວຍຫຼັກທຳທີ່ພະພຸດທະເຈົ້າຕັດສະຮູ້ ຄືອະລິຍະສັດສີ່ ອະລິຍະມັກມີອົງແປດຫັ້ນນະ. ອະລິຍະສັດສີ່ມີຫຍັງ? ເຮົາເວົ້າເຄາະຫຍໍ້ໆ ກໍຄື ທຸກ ສະມຸໄທ ນິໂຣດ ມັກ ທຸກຂະ ສະມຸທະຍະ ນິໂຣທະ ມັກຂະ ນະ ທຸກ ສະມຸໄທ ນິໂຣດ ມັກ. ທຳສີ່ຢ່າງນີ້ມັນເປັນເຫດຜົນທີ່ເອື້ອຍອີງໃສ່ກັນ. ສະຫຼຸບໃຫ້ເຮົາເຂົ້າໃຈວ່າທຸກຢ່າງມັນມີຜົນກໍຍ້ອນມັນມີເຫດ, ມີເຫດກໍຈັ່ງມີຜົນ. ທຸກຄືຫຍັງ? ຄືຄວາມບໍ່ສະບາຍກາຍ, ຄວາມບໍ່ສະບາຍໃຈ. ນິໂຣດຄືຫຍັງ? ຄືຄວາມຫຼຸດພົ້ນ ປາສະຈາກຄວາມທຸກກາຍທຸກໃຈ. ທຸກຄືຄວາມບໍ່ສະບາຍກາຍ ບໍ່ສະບາຍໃຈ. ສະມຸໄທ ເຫດໃຫ້ເກີດທຸກ. ມີຄວາມທຸກຕ້ອງສາວໄປຫາເຫດ. ທຸກເລື່ອງລາວເຮົາຕ້ອງຕາມໄປຫາຕົ້ນເຫດ. ສະມຸໄທ ເອີ້ນວ່າສະມຸໄທ. ນິໂຣດຄືຄວາມດັບທຸກ, ຄວາມຫຼຸດພົ້ນ. ມັກຄືແນວທາງປະຕິບັດໃຫ້ຫຼຸດພົ້ນຈາກຄວາມທຸກ. ຄຳວ່າມັກນີ້ໝາຍເຖິງອະລິຍະມັກມີອົງແປດເນາະ. ໝາຍເຖິງອະລິຍະມັກມີອົງແປດ ຄືເຮົາສູດໃນທຳມະຈັກຫັ້ນເດ້ ສຳມາທິດຖິ ສຳມາສັງກັບໂປ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິນະ. ແປວ່າອະລິຍະມັກມີອົງແປດ ຫົວຂໍ້ທຳ ຫົວຂໍ້ໃຫຍ່ຂອງເພິ່ນແປດຂໍ້ ເປັນແນວທາງແຫ່ງການປະຕິບັດ. ເຊັ່ນວ່າ ສຳມາທິດຖິ ມີຄວາມເຫັນຊອບ. ຄຳວ່າຄວາມເຫັນຊອບນີ້ໝາຍເຖິງຄວາມຄິດເຫັນອຸດົມການ, ຄວາມເຊື່ອຖືພາກທິດສະດີຕ້ອງຖືກຕ້ອງ. ອັນນີ້ເອີ້ນວ່າສຳມາທິດຖິ. ສຳມາສັງກັບໂປເດ້ ຄວາມຮິ້ນຕອງພິຈາລະນາໃນສິ່ງທີ່ດີ ທີ່ງາມ ທີ່ຖືກຕ້ອງ. ປະການທີສາມ ສຳມາວາຈາເດ້ ການຄະລຳທາງດ້ານວາຈາ ບໍ່ເວົ້າໃນສິ່ງທີ່ບໍ່ດີ ໃຫ້ເວົ້າແຕ່ໃນສິ່ງທີ່ດີ. ວາຈາໃຫ້ຮັບປະກັນຄຸນນະພາບ ເພິ່ນເອີ້ນວ່າສຳມາວາຈາ. ສຳມາກຳມັນໂຕເດ້ ການເຮັດວຽກງານທີ່ບໍ່ມີໂທດ. ການງານສິ່ງໃດມີໂທດເຮົາບໍ່ເຮັດ, ເຮັດແຕ່ສິ່ງທີ່ດີງາມຖືກຕ້ອງເນາະ ເພິ່ນເອີ້ນວ່າສຳມາກຳມັນໂຕ. ສຳມາອາຊີໂວເດ້ ລ້ຽງຊີວິດ ໃນທາງທີ່ຖືກຕ້ອງ, ບໍ່ຜິດສິນທຳ, ບໍ່ຜິດກົດໝາຍບ້ານເມືອງ. ເພິ່ນເອີ້ນວ່າສຳມາອາຊີໂວ. ສຳມາວາຍາໂມ ຄືຄວາມພຽນຊອບ. ຄຳວ່າພຽນໃນທີ່ໝາຍເຖິງການບຳເພັນທາງຈິດເນາະ, ໝາຍເຖິງການບຳເພັນທາງຈິດໃນທາງທີ່ຖືກທີ່ຕ້ອງ. ສຳມາສະມາທິ ຄືການລະນຶກໃນສິ່ງທີ່ຊອບ ຄືດີງາມ. ສຳມາສະມາທິ ຄືການຕັ້ງໃຈໝັ້ນ. ທຳແປດຢ່າງຂອງອະລິຍະມັກມີອົງແປດນີ້ ຖ້າເຮົາຫຍໍ້ລົງມາ ຄູບາອາຈານກະໄຕຣສິກຂາຂອງເຮົາຫັ້ນແຫຼະ ສີນ ສະມາທິ ປັນຍາເນາະ ຄືສີນ ສະມາທິ ປັນຍາ. ລາຍລະອຽດນີ້ຍາວຫຼາຍ ເລື່ອງອະລິຍະມັກມີອົງແປດ, ແຕ່ວ່າຂ້ານ້ອຍ ຫຼືວ່າອາດຕະມາຂໍຍົກມາພໍເປັນຫົວຂໍ້ ໃຫ້ພໍ່ແມ່ຄູບາອາຈານຍາດໂຍມໄດ້ເຂົ້າໃຈ. ອັນນີ້ໝາຍເຖິງທຳໃນວັນຕັດສະຮູ້ເດີ ໃນວັນຕັດສະຮູ້. ມື້ຂຶ້ນ 15 ຄ່ຳເດືອນ 6 ກ່ອນພຸດທະສົກ 45 ປີ. ແລ້ວຈາກມື້ນັ້ນ ຄືຊິແມ່ນຢູ່ແຖວນີ້ ພະເຈົ້ານິບພານຢູ່ຍ່ານໃດ ພວກຢູ່ທາງນັ້ນຊິເຫັນເນາະ. ບ່ອນພຸດທະເຈົ້າສະເດັດດັບຂັນທະປະລິນິບພານ ເປັນຮູບພະພຸດທະເຈົ້ານອນ ແລ້ວມີຄູບານັ່ງອ້ອມ. ອັນນັ້ນແມ່ນຮູບສະເດັດດັບຂັນທະປະລິນິບພານ. ວັນພະພຸດທະເຈົ້າປະລິນິບພານນີ້ເປັນວັນອັງຄານເນາະ, ວັນອັງຄານຂຶ້ນ 15 ຄ່ຳ ເດືອນ 6 ປີມະເສງ, ເດືອນ 6 ປີມະເສງ. ວັນອັງຄານຂຶ້ນ 15 ຄ່ຳ ເດືອນ 6 ປີມະເສງ ກ່ອນ ພ.ສ. ໜຶ່ງມື້, ກ່ອນຫັ້ນໜຶ່ງມື້ ເພາະວ່າຫຼັງຈາກເພິ່ນປະລິນິບພານແລ້ວ ຕື່ນມາເຮົາຈັ່ງນັບໜຶ່ງ, ເຮົາຈັ່ງນັບໜຶ່ງ ທີ່ພຸດທະເຈົ້າປະລິນິບພານ ກະຖືກມື້ເພັງເດືອນ 6. ຄັນໃນເມື່ອວ່າຖືກມື້ເພັງເດືອນ 6 ຈັ່ງຊັ້ນ ທຳມະທີ່ພະພຸດທະເຈົ້າຕັດວາລະສຸດທ້າຍ ລົມຫາຍໃຈເຮືອກສຸດທ້າຍ ພະພຸດທະເຈົ້າກໍຍັງສອນ ກໍຍັງເທດຢູ່ ນອນຢູ່ໄດ໋ ນອນຢູ່. ເພິ່ນວ່າ ວະຍະທຳມາສັງຂາລາ ອັບປະມາເທນະ ສຳປາເທທະ ນີ້ເພິ່ນເອີ້ນວ່າປັດສິມໂອວາດ ຫຼືໂອວາດຄັ້ງສຸດທ້າຍ ວະຍະທຳມາສັງຂາລາ ອັບປະມາເທນະ ສຳປາເທທະ ຊຶ່ງແປວ່າ ທ່ານທັງຫຼາຍເຮີຍ ສັງຂານທັງຫຼາຍນີ້ມີຄວາມເສື່ອມໄປເປັນທຳມະດາເດີ. ເຮົາທັງຫຼາຍຈົ່ງທຳປະໂຫຍດຕົນ ປະໂຫຍດຂອງຄົນອື່ນໃຫ້ເຖິງພ້ອມດ້ວຍຄວາມບໍ່ປະໝາດເຖີດ. ເຮົາສະຫຼຸບຄວາມໄດ້ວ່າ ປັດສິມໂອວາດ ຄຳເວົ້າສຸດທ້າຍຂອງພະພຸດທະເຈົ້າວ່າ ຈົ່ງຕັ້ງຢູ່ດ້ວຍຄວາມບໍ່ປະໝາດ. ເຮົາສູດມົນເດ້ ຄູບາອາຈານ ວະຍະທຳມາສັງຂາລາ ອັບປະມາເທນະ ສຳປາເທທະ. ເຮົາສູດມົນທຸກມື້. ອັນນີ້ເປັນປັດສິມໂອວາດ ໃຫ້ຕັ້ງຢູ່ດ້ວຍຄວາມບໍ່ປະໝາດ. ເຮັດຫຍັງກໍຕາມ ບໍ່ໃຫ້ປະໝາດ ເພາະວ່າສັງຂານ ຄືຮ່າງກາຍຂອງເຮົາ ມັນເສື່ອມໄປເປັນທຳມະດາ. ທຸກຄົນທີ່ນັ່ງຢູ່ນີ້ກໍກ້າວເຂົ້າໄປສູ່ຄວາມເສື່ອມຄືກັນ, ບໍ່ມີໃຜຫຼີກເວັ້ນໄດ້ເນາະ. ຄັນວ່າມັນບໍ່ເສື່ອມ ເຮົາກໍບໍ່ແກ່ເຖົ້າແຫຼະ, ກໍເປັນບ່າວເປັນສາວຢູ່ຕະຫຼອດ. ພໍອາຍຸຫຼາຍມັນກໍເຖົ້າໄປເຖົ້າໄປ. ອັນນີ້ມັນໝາຍເຖິງວ່າຄວາມເສື່ອມ ແລະ ໃນທີ່ສຸດມັນກໍຈະດັບ. ອັນນີ້ກໍແມ່ນວັນປະລິນິບພານຂອງພະພຸດທະເຈົ້າເນາະ, ວັນອັງຄານຂຶ້ນ 15 ຄ່ຳ ເດືອນ 6 ປີມະເສງ ເປັນວັນພຸດທະເຈົ້າສະເດັດດັບຂັນທະປະລິນິບພານ. ທັງວັນປະສູດ, ວັນຕັດສະຮູ້, ວັນປະລິນິບພານ 15 ຄ່ຳເດືອນ 6 ຄືກັນ. ເພາະສະນັ້ນ ຊາວພຸດນີ້ຈຶ່ງໃຫ້ຄວາມສຳຄັນວັນດັ່ງກ່າວ, ໃຫ້ຄວາມສຳຄັນວັນດັ່ງກ່າວ. ບັດນີ້ເວລາຜ່ານມາ, ເວລາຜ່ານມາດົນ, ຊາວພຸດກໍນັບຖືພຸດທະສາສະໜາທີ່ແຜ່ໄປແຕ່ລະປະເທດ, ແຕ່ລະປະເທດ ມີປະຊາຊົນຫຼາຍປະເທດໃນໂລກນີ້ນັບຖືພຸດທະສາສະໜາ, ຈົນມາຮອດວັນທີ 15 ເດືອນທັນວາ ປີ 1999. ວັນທີ 15 ເດືອນທັນວາ ປີ 1999 ອົງການສະຫະປະຊາຊາດ ເພິ່ນໄດ້ພິຈາລະນາວັນວິສາຂະບູຊາ ໂດຍການນຳສະເໜີຂອງພະສົງຊາວສີລັງກາ ແລະ ຊາວພຸດປະເທດອື່ນໆ ໃຫ້ການສະໜັບສະໜູນ. ສະຫະປະຊາຊາດ, ກອງປະຊຸມຂອງສະຫະປະຊາຊາດ ກໍເລີຍປະກາດຮັບຮອງເອົາວ່າ ວັນວິສາຂະ ເປັນວັນສຳຄັນສາກົນຂອງໂລກ. ເປັນວັນລະດັບໂລກແລ້ວໃດ໋. ແຕ່ກີ້ຫັ້ນເປັນວັນສຳຄັນຂອງຊາວພຸດ, ແຕ່ບັດນີ້ UN ຫຼືວ່າສະຫະປະຊາຊາດເພິ່ນປະກາດວ່າໃຫ້ເປັນວັນສຳຄັນສາກົນຂອງໂລກ. ໃນເມື່ອວ່າເປັນວັນສຳຄັນສາກົນຂອງໂລກ, ໃນສະມັດຊາຂອງສະຫະປະຊາຊາດ ມີຜູ້ຕາງໜ້າແຕ່ລະປະເທດທົ່ວໂລກ 193 ປະເທດເຂົ້າຮ່ວມ ແລະ ຮັບຮອງ. ດ້ວຍເຫດນັ້ນ ວັນວິສາຂາຈຶ່ງກາຍເປັນວັນສຳຄັນຂອງໂລກ. ຊາວພຸດທົ່ວໂລກນີ້ຈະສະຫຼອງວັນວິສາຂະບູຊາ ດ້ວຍຮູບແບບວິທີການຕ່າງໆ, ດ້ວຍການເຮັດກິດຈະກຳສົ່ງເສີມພະພຸດທະສາສະໜາ. ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ກະໄດ້ມີການແຈ້ງການແຕ່ລະປີ ແຕ່ລະປີ ໃຫ້ ອພສ ແຂວງ, ອພສ ເມືອງ, ເຈົ້າອະທິການວັດ ແລະ ຊາວພຸດທົ່ວໄປ ໃຫ້ພ້ອມພຽງກັນເຮັດກິດຈະກຳສົ່ງເສີມພະພຸດທະສາສະໜາ ເພື່ອເປັນການສະເຫຼີມສະຫຼອງວັນວິສາຂະບູຊາ ດ້ວຍຮູບແບບ ແລະ ວິທີການຕ່າງໆ ເຊັ່ນ ມີການສູດມົນ, ມີການນັ່ງສະມາທິ, ມີການບັນຍາຍທຳ ແລະ ກິດຈະກຳອື່ນໆ ເພື່ອຂັບເຄື່ອນສິນທຳທາງພຸດທະສາສະໜາ ໃຫ້ເຂົ້າສູ່ພໍ່ແມ່ປະຊາຊົນ ໃຫ້ໄດ້ຮັບຮູ້ ແລະ ນຳໄປປະຕິບັດເພື່ອປະໂຫຍດເພື່ອຄວາມສຸກ ໃຫ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້, ໂດຍສະເພາະກຸ່ມເປົ້າໝາຍກໍຄືລູກຫຼານ, ເຍົາວະຊົນ, ຊາວໜຸ່ມ ໃຫ້ເຂົາເຈົ້າໄດ້ເຂົ້າໃຈ ດ້ວຍຫຼັກການເຫດຜົນວ່າ ອົງການສະຫະປະຊາຊາດເພິ່ນຮັບຮອງເອົາ ກໍຍ້ອນວ່າພະພຸດທະສາສະໜານີ້ເກີດຂຶ້ນມາ ຫຼື ພຸດທະເຈົ້າເກີດຂຶ້ນມາໃນໂລກນີ້ ເພື່ອຄວາມເມດຕາແກ່ຊາວໂລກ, ເພື່ອໃຫ້ຊາວໂລກນີ້ມີຄວາມອົດທົນອົດກັ້ນຕໍ່ກັນ ແລະ ກໍມີຄວາມສາມັກຄີຕໍ່ກັນ ແລະ ປະການອື່ນໆອີກຫຼາຍຢ່າງ. ໃນເມື່ອວ່າຮອດວັນວິສາຂະບູຊາ, ໜ້າທີ່ຂອງເຈົ້າອະທິການວັດແຕ່ລະວັດນັ້ນກໍຄື ກ່ອນທີ່ຈະຮອດວັນວິສາຂະບູຊານີ້ ຕ້ອງປະສານສົມທົບກັບອົງການຈັດຕັ້ງ, ເລຂາພັກບ້ານ, ນາຍບ້ານ, ແນວໂຮມ, ຜູ້ຊົງຄຸນວຸດທິແຕ່ລະບ້ານວ່າ ເດືອນ 6 ເພັງປີນີ້ ສະຫຼອງວິສາຂະບູຊາ ເຮົາຈະເຮັດໃນຮູບແບບໃດ? ແລ້ວກະຕົກລົງພ້ອມພຽງກັນເຮັດໃນລະດັບວັດ, ລະດັບເມືອງເພິ່ນກະເຮັດ, ລະດັບແຂວງເພິ່ນກະເຮັດ, ລະດັບສູນກາງເດ້, ລະດັບສູນກາງ ອພສ ເພິ່ນຈະເຮັດໃນວັນທີ 20 21 ນີ້, ເຮັດຢູ່ທີ່ຫໍທຳມະສະພາພະທາດຫຼວງ ມື້ 13 14 ຄ່ຳ, ຂຶ້ນ 13 ຂຶ້ນ 14 ຄ່ຳເດືອນ 6 ເພາະວ່າມື້ຂຶ້ນ 15 ຄ່ຳນັ້ນຈະເປີດໂອກາດໃຫ້ແຕ່ລະວັດເພິ່ນໄດ້ປະຕິບັດໃນວັດຂອງເພິ່ນ. ອັນນີ້ແມ່ນຄວາມໝາຍຄວາມສຳຄັນ ແລະ ໜ້າທີ່ ແລະກະສົ່ງເສີມເຊີດຊູວັນວິສາຂະບູຊານີ້ ຖືວ່າໃຫ້ເປັນວັນເຜີຍແຜ່ທີ່ພິເສດກວ່າວັນອື່ນໆເນາະ ຂ້ານ້ອຍເນາະ ຄູບາອາຈານເຮົາ. ແລ້ວບັດນີ້ທຳມະເດ້ ບັດນີ້ ທຳມະ ສິນທຳທາງພຸດທະສາສະໜາ, ສິນທຳທາງພຸດທະສາສະໜາ ໃນກອງປະຊຸມສະຫະປະຊາຊາດຢູ່ທີ່ປະເທດອາເມລິກາ, ພະອາຈານໃຫຍ່ມະຫາວິຈິດ ສິງຫະລາດ ອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງປະເທດລາວອົງທີ 3 ເພິ່ນກໍເຄີຍນຳສະເໜີຕໍ່ໃນທີ່ປະຊຸມວ່າ ສັນຕິພາບໂລກທີ່ແທ້ຈິງນະ ບໍ່ມີຢ່າງອື່ນທີ່ຈະນອກເໜືອໄປກວ່າທຸກຄົນຕ້ອງປະຕິບັດຕາມຫຼັກສິນຫ້າໃຫ້ໄດ້. ເມື່ອໃດທຸກຄົນໃນໂລກນີ້ປະຕິບັດຕາມຫຼັກສິນຫ້າໄດ້, ເມື່ອນັ້ນໂລກນີ້ຈະມີສັນຕິພາບທີ່ແທ້ຈິງ. ມື້ໃດມວນມະນຸດສະຍະຊາດໃນໂລກນີ້ຍັງປະຕິບັດສິນຫ້າບໍ່ໄດ້, ເຮົາຍັງບໍ່ໄດ້ສັນຕິພາບທີ່ແທ້ຈິງເລີຍ. ໃນກອງປະຊຸມນັ້ນມີຄວາມເຫັນດີເປັນເອກະພາບ, ທຸກໆປະເທດໃຫ້ການສະໜັບສະໜູນເລື່ອງການເຜີຍແຜ່ໃຫ້ເຂົ້າໃຈເລື່ອງຫຼັກສິນຫ້າ ແລະ ສົ່ງເສີມໃນການປະຕິບັດຕາມຫຼັກສິນຫ້າ. ພະອາຈານໃຫຍ່ມະຫາຜ່ອງ ສຳມະເລີກ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງປະເທດລາວ ອົງທີ 4 ເພິ່ນກໍໄດ້ນຳໄປສະເໜີຫຼາຍໆກອງປະຊຸມ ຫຼາຍໆປະເທດ ເພື່ອຮຽກຮ້ອງໃຫ້ມວນມະນຸດສະຍະຊາດນີ້ຫັນມາໃຫ້ຄວາມສຳຄັນ ແລະ ປະຕິບັດຕາມຫຼັກສິນຫ້າໃຫ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້. ສິນຫ້າ ຄັນຊິເວົ້າກໍບໍ່ໄດ້ຍາກເດ້ເນາະ ຄູບາອາຈານເນາະ, ບໍ່ໄດ້ຍາກ. ບໍ່ຍາກບ່ອນໃດ? ບ່ອນຮັບນີ້ແຫຼະ ບໍ່ຍາກ. ຈະຫົວກະປານາ ຍາດໂຍມກະປານາ, ຈະຫົວອະທິນນາ ຍາດໂຍມກະອະທິນນາ ແລ້ວຈົບ. ແຕ່ມັນຍາກບ່ອນປະຕິບັດພຸ້ນໃດ໋, ຍາກບ່ອນປະຕິບັດ. ສິນຫ້າມີຫຍັງແດ່? ໜຶ່ງ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ສະມາທານເວັ້ນຈາກການບຽດບຽນຊີວິດສັດ. ຫຼັກພຸດທະສາສະໜາໃຫ້ຄວາມສຳຄັນແກ່ທຸກໆຊີວິດທີ່ເກີດຂຶ້ນມາໃນໂລກນີ້ ເພາະວ່າຊີວິດນີ້ເປັນສິ່ງທີ່ຫາໄດ້ຍາກ. ທຸກສັດຍ່ອມຮັກຕົວກົວຕາຍ. ເພາະສະນັ້ນເຮົາຈົ່ງແຜ່ເມດຕາໃຫ້ຫຼາຍໆ, ບໍ່ບຽດບຽນຊີວິດຊຶ່ງກັນແລະກັນ. ຕົວຢ່າງຄືເຮົາເປັນມະນຸດຊີ້ນະ, ເຮົາກໍບໍ່ບຽດບຽນລ້າງຜານ, ບໍ່ຂ້າ, ບໍ່ແກ່ງ, ບໍ່ປະທຸດສະຮ້າຍຊຶ່ງກັນແລະກັນ. ນີ້ ສິນຂໍ້ທີໜຶ່ງເດ້. ສິນຂໍ້ທີສອງເດ້ ອະທິນນາທານາ ເວລະມະນີ ເຮົາບໍ່ປະພຶດຜິດຕໍ່ຊັບສົມບັດຜູ້ອື່ນ, ບໍ່ລັກ, ບໍ່ສົກ, ບໍ່ສໍ້, ບໍ່ໂກງ, ບໍ່ໂລບ, ບໍ່ຫຼາຍເອົາຂອງຄົນອື່ນ, ໃຫ້ມີຄວາມຊື່ສັດຕໍ່ຊັບສົມບັດຂອງຄົນອື່ນ. ສິນຂໍ້ທີສາມເດ້ ກາເມສຸມິດສາຈາລາ ເວລະມະນີ ງົດເວັ້ນຈາກການປະພຶດຜິດໃນກາມ, ໂດຍສະເພາະບໍ່ນອກໃຈຄູ່ຮັກ, ເລື່ອງຄອບຄົວຜົວເມຍໃຫ້ມີຄວາມຊື່ຕົງຕໍ່ກັນ. ສິນຂໍ້ທີສີ່ເດ້ ມຸສາວາທາ ເວລະມະນີ ງົດເວັ້ນຈາກການເວົ້າຄຳຕົວະ, ຄຳບໍ່ຈິງໃຈ, ຄຳສັບສໍ້, ເວົ້າໄປແລ້ວບໍ່ເກີດປະໂຫຍດທັງເຮົາທັງຜູ້ອື່ນ, ເດືອດຮ້ອນທັງເຮົາທັງຜູ້ອື່ນ, ເພິ່ນບໍ່ເວົ້າ, ເພິ່ນບໍ່ເຮັດ, ໃຫ້ມີສັດຈະ, ຄືບໍ່ເວົ້າຄຳຕົວະຫັ້ນແຫຼະ. ສິນຂໍ້ທີຫ້າ ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ງົດເວັ້ນຈາກການດື່ມການເສບສິ່ງມຶນເມົາເສບຕິດ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ໂດຍສະເພາະທຸກມື້ນີ້ເລື່ອງສິ່ງມຶນເມົານີ້ມັນຫຼາຍ, ມັນຫຼາຍ, ຫຼາຍຮູບແບບ, ຫຼາຍຮູບແບບ. ເພາະສະນັ້ນເຮົາສົ່ງເສີມສິນຫ້ານີ້ພະຍາຍາມຫຼີກໃນຈຸດນີ້. ຫຼາຍທ່ານກໍເຄີຍຕັ້ງຄຳຖາມມາຫຼາຍໂອກາດວ່າ ເຮັດຈັ່ງໃດພະອາຈານ ເລື່ອງນ້ຳເມົານີ້ເຮົາຫຼີກບໍ່ໄດ້ໃດໃນສັງຄົມ, ເຜີໆມັນກາຍໄປເປັນຮີດຄອງຊ້ຳ, ເອົາເຂົ້າໄປເປັນຮີດເປັນຄອງ. ສົມມຸດເອົາໃພ້ເອົາເຂີຍຕ້ອງເຢັນເຫຼົ້າເຢັນຢາ ແລະໂອກາດສຳຄັນ, ເຮົາຊິເຮັດຈັ່ງໃດ ເຮົາຈຶ່ງຊິປະຕິບັດສິນຫ້າໄດ້? ອາດຕະມາກໍເຄີຍແນະນຳວ່າ ທາງພະພຸດທະສາສະໜາ ເບັນຈະສິນ ເບັນຈະທຳຫັ້ນນະ, ສິນຫ້າ ທຳຫ້າ. ທຳມະທີ່ຄູ່ກັບສິນຫ້ານີ້ເພິ່ນວ່າ ສິນນີ້ເພິ່ນວ່າ ງົດເວັ້ນຈາກການດື່ມການເສບສິ່ງມຶນເມົາເສບຕິດ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ໂຕອົງສິນນີ້ນະ, ໂຕອົງສິນ ໂຕບັງຄັບ. ບັດນີ້ທຳມະເພິ່ນສອນຕົບທ້າຍອີກ ເປັນໂຕຜ່ອນຜັນໄດ໋, ໃຫ້ມີສະຕິສຳປະຊັນຍະ. ໂຕສະຕິສຳປະຊັນຍະນີ້ແຫຼະເປັນເຄື່ອງວັດໃຫ້ເຮົາຮູ້ວ່າ ກໍລະນີທີ່ເຮົາບໍ່ສາມາດຫຼີກລ່ຽງໄດ້ ຄືຮີດຄອງລາວ ມັນມີຮີດມີຄອງຢູ່ ກໍໃຫ້ມີສະຕິ. ມີສະຕິຈັ່ງໃດ? ທາດຂັນເຮົາຮັບໄດ້ສ່ຳໃດ? ເອົາລົງໄປແລ້ວບໍ່ທຳລາຍຮ່າງກາຍບໍ? ຫຼືວ່າເຮົາຊິເອົາຈົນໄປບໍ່ເປັນບໍ? ຫຼືຊິເອົາຈົນໂລກໂລຄາພະຍາດບຽດບຽນ ຈົນເສຍທາດຂາດຄຸນເລີຍບໍ? ນີ້ ເພິ່ນມາເວົ້າເຖິງສະຕິສຳປະຊັນຍະ. ສຳລັບສ່ວນໂຕອາດຕະມາວ່າ ນ້ຳເມົາຊ້ຳເລື່ອງຮີດຄອງນີ້ ອາດຕະມາວ່າບໍ່ກໍ່ໂທດ, ບໍ່ເປັນໂທດຍ້ອນ, ບໍ່ເຮັດໃຫ້ຄົນເສຍຄົນຍ້ອນ. ທີ່ເຮັດໃຫ້ຄົນເສຍຄົນນັ້ນ ນັ່ງລົມກັນລະເຢັນໄປນຳ ຕັ້ງແຕ່ແລງຮອດມື້ອື່ນເຊົ້າພຸ້ນ, ອັນນັ້ນນະມັນເສຍຄົນຄັກ, ອັນນັ້ນນະເສຍຄົນຄັກ, ເສຍທັງຊັບສົມບັດ, ເສຍທັງສຸຂະພາບ, ເສຍທັງມິດຕະພາບ ແລະຫຼາຍຢ່າງທີ່ມັນເຮັດໃຫ້ເສຍ. ເພາະນັ້ນສິນຫ້ານີ້ ຜູ້ຮູ້ເພິ່ນອະທິບາຍໄວ້ວ່າ ເປັນຫຼັກປະກັນຫ້າຢ່າງນະ ຄູບາອາຈານພໍ່ແມ່ອອກ. ອັນທີໜຶ່ງ ເຮົາບໍ່ບຽດບຽນຊີວິດໃຜ, ເຮົາບໍ່ຂ້າໃຜ, ເຮົາບໍ່ຂ້າໝູ່, ໝູ່ບໍ່ຂ້າເຮົາ, ເຮົາບໍ່ບຽດບຽນໝູ່, ໝູ່ບໍ່ບຽດບຽນເຮົາ, ຊື່ວ່າໄດ້ຫຼັກປະກັນຊີວິດ, ໄດ້ຫຼັກປະກັນຊີວິດ, ທຸກຊີວິດປອດໄພ. ອັນທີສອງ ເຮົາບໍ່ລັກ ບໍ່ສໍ້ ບໍ່ໂກງຂອງຜູ້ອື່ນ, ຜູ້ອື່ນບໍ່ລັກ ບໍ່ສໍ້ ບໍ່ໂກງຂອງເຮົາ, ຊື່ວ່າຫຼັກປະກັນຊັບສິນ. ອັນທີສາມ ເຮົາບໍ່ນອກໃຈຄູ່ຮັກ, ຄູ່ຮັກບໍ່ນອກໃຈເຮົາ, ຄອບຄົວຜົວດຽວເມຍດຽວ, ອັນນີ້ແມ່ນໄດ້ຫຼັກປະກັນຄອບຄົວ. ເຮົາບໍ່ເວົ້າຄຳຕົວະ, ເຮົາເວົ້າແຕ່ຄວາມສັດ, ຄວາມຈິງໃຈ, ອັນນີ້ຊື່ວ່າໄດ້ຫຼັກປະກັນຄຸນນະພາບ. ແລ້ວຂໍ້ທີຫ້າ ເຮົາບໍ່ດື່ມບໍ່ເສບສິ່ງມຶນເມົາເສບຕິດ, ໄດ້ຫຼັກປະກັນສຸຂະພາບ. ສິ່ງມຶນເມົານີ້ມັນທຳລາຍສຸຂະພາບເດ້, ເຮົາໄດ້ຫຼັກປະກັນສຸຂະພາບ. ສິນຫ້ານີ້ເລື່ອງບຸນບໍ່ທັນເວົ້າຊະ, ເລື່ອງບຸນໄດ້ຢູ່ແລ້ວ, ເວົ້າແຕ່ຕັ້ງໃຈ. ສິ່ງທີ່ເຮົາຈະໄດ້ນີ້ ຄັນເຮົາປະຕິບັດສິນຫ້ານີ້ ຫຼັກປະກັນຊີວິດ, ຫຼັກປະກັນຊັບສິນ, ຫຼັກປະກັນຄອບຄົວ, ຫຼັກປະກັນຄຸນນະພາບ, ຫຼັກປະກັນສຸຂະພາບ. ນີ້ສິ່ງທີ່ເຮົາຈະໄດ້ດຽວນີ້ ຄັນຖ້າເຮົາປະຕິບັດໄດ້. ແຕ່ສ່ວນຫຼາຍເຮົາໄດ້ແຕ່ຮັບສິນ, ໄດ້ແຕ່ຮັບສິນ. ລາງເທື່ອຮັບສິນແລ້ວອອກໄປທາງນອກພັດເອົາແລ້ວ. ເຮົາມາຄິດເຫັນວ່າ ແບບຢ່າງທີ່ດີມີຄ່າກວ່າຄຳສອນ. ຄູບາອາຈານຊິເທດປານໃດກະເທດ, ຖ້າເຮົາບໍ່ປະຕິບັດເປັນແບບຢ່າງກ່ອນ, ຍາດໂຍມກໍປະຕິບັດຕາມສິນທຳໄດ້ຍາກ. ພໍ່ແມ່ໃນຄອບຄົວ ຊິສອນລູກປານໃດ, ສອນເກັ່ງປານໃດກໍເຊີນສອນໂລດ ອີ່ພໍ່ອີ່ແມ່ເອີຍ. ແຕ່ວ່າເມົາຄູ່ມື້, ຫຼິ້ນການພະນັນຄູ່ມື້ ໃຫ້ລູກຫຼານເຫັນ, ຈ້າງກໍສອນບໍ່ໄດ້. ຄ້າຍໆຄືຄົນມາວັດນີ້ນະ, ເຮົາສັງເກດ, ລາງຄົນມາບໍ່ວ່າຫຍັງໃດ, ພາລູກມາ, ມາຮອດຍາທ່ານໃຫຍ່, ຂາບລົງປັບປັບໂລດ, ລູກກໍຂາບພ້ອມ. ລາງຄົນມາຮອດ ຕົວເອງບໍ່ຂາບເດ້, ຂາບແມ່ລະ, ຂາບຍາທ່ານໃຫຍ່ແມ, ເອົາຂາບແມ, ຂາບແມ, ບອກລູກ, ລູກມັນກໍບໍ່ຮູ້ຂາບ, ເພາະພໍ່ກັບແມ່ບໍ່ເຄີຍພາຂາບຈັກເທື່ອ. ອົງກອນໃດກໍຕາມ, ສະຖາບັນໃດກໍຕາມ, ຖ້ານາຍຫັ້ນນະ ມີແຕ່ສອນ ແຕ່ບໍ່ເປັນແບບຢ່າງ, ລູກນ້ອງເຂົາກໍບໍ່ຮູ້ແນວເຮັດ. ຄັນຖ້າວ່າບໍ່ສອນດ້ວຍວາຈາ ແຕ່ເຮັດໃຫ້ເບິ່ງ, ລູກນ້ອງເຂົາເຮັດຕາມໄດ້, ລູກນ້ອງເຂົາເຮັດຕາມໄດ້. ຄືກັນກັບວັດຄືກັນ. ຄັນຜູ້ເປັນເຈົ້າທີ່ການວັດຫັ້ນນະ ບໍ່ລຸກສູດມົນເຊົ້າຈັກເທື່ອ, ບອກແຕ່ຄູບາໜຸ່ມກັບອ້າຍຈົວ ລຸກສູດມົນເຊົ້າໄດ້ແມ້, ລຸກສູດມົນເຊົ້າໄດ້ແມ້. ເຂົາກໍບໍ່ສູດ, ສູດກໍຂາດໆເຂີນໆ ມານ່ອງມາແນ່ງ. ຄັນຄືຕົວຢ່າງຄື ສຳນັກປະຕິບັດກຳມະຖານວັດປ່ານາຄູນນ້ອຍເຮົານີ້ ຫຼື ວັດນາທົ່ມນີ້ ສາທຸເພັງນີ້ ເພິ່ນສູດມົນເຊົ້າຄູ່ມື້ຄູ່ມື້, ບໍ່ຖ້າລ່ຳໄລຍາກ. ລະຄັງດັງເປັ້ງກໍແມ່ນລຸກໂລດ, ຕຽມອາບນ້ຳອາບທ່າ ຕຽມໂຕລົງສູດມົນຕັ້ງແຕ່ເຊົ້າໂລດ. ແຕ່ວ່າພະອາຈານໃຫຍ່ເພິ່ນບໍ່ໄດ້ຂາດເດ້, ບໍ່ໄດ້ຂາດ. ນີ້ແບບຢ່າງທີ່ດີມີຄ່າກວ່າຄຳສອນ, ພໍ່ອອກແມ່ອອກ ຄູບາອາຈານ. ປົກຄອງວັດ ກໍຄືກັບພໍ່ອອກແມ່ອອກປົກຄອງໃນຄອບຄົວ. ພໍ່ອອກແມ່ອອກປົກຄອງຄົນໃນຄອບຄົວ ງ່າຍກວ່າເຈົ້າອະທິການວັດປົກຄອງພະສົງສາມະເນນຢູ່ວັດ. ເຈົ້າອະທິການປົກຄອງພະສົງສາມະເນນຢູ່ວັດ ຍາກຫຼືງ່າຍ? ຖາມຜູ້ເປັນນາຍບ້ານ, ຖາມຜູ້ເປັນແນວໂຮມ, ປົກຄອງປະຊາຊົນໝົດບ້ານ, ຍາກສ່ຳໃດ, ງ່າຍສ່ຳໃດ? ເປັນຈັ່ງຊັ້ນ ຕ້ອງໄດ້ໃຊ້ນະໂຍບາຍ ແລະ ຍຸດໂທບາຍຫຼາຍໆຢ່າງ ຈຶ່ງຈະເອົາຢູ່ໃນການປົກຄອງຄົນ. ປົກຄອງຫຍັງບໍ່ຍາກເທົ່າປົກຄອງຄົນ, ສອນຫຍັງບໍ່ຍາກເທົ່າສອນຄົນ. ແຕ່ຜູ້ຮູ້ເພິ່ນກໍວ່າ ແບບຢ່າງທີ່ດີມີຄ່າກວ່າຄຳສອນ, ສອນໄປນຳ, ເຮັດໃຫ້ເບິ່ງໄປນຳ. ຄູບາອາຈານເພິ່ນພັດປຽບທຽບໃສ່ງົວ ກໍຂໍຍົກມາ. ຄືງົວນີ້ມັນສອນກັນຢູ່ໃສ ເພິ່ນວ່າ? ບໍ່ເຫັນມັນສູດມັນເທດໃຫ້ກັນຟັງ. ແຕ່ເວລາມັນໄປໃສ ງົວຫົວໜ້າຝູງຫັ້ນນະ, ງົວແມ່ໃຫຍ່ຫັ້ນນະ, ມັນຍ່າງໄປທາງໃດ, ລູກຝູງກໍຍ່າງນຳຫຼັງເປັນແຖວໄປ, ຂ້າມທົ່ງກໍຍ່າງນຳກັນ. ຄັນຫົວໜ້າຄົດໜ້ອຍໜຶ່ງ ແລ້ວກັບມາໄປຊື້ ຄືກັບຝູງງົວ. ແມ່ນແທ້ວ່າແມ່ອອກ ງົວຄວາຍນີ້ມັນຍ່າງເປັນແຖວຊື່ຫວາ ໄປນຳຫົວໜ້າມັນ, ໄປນຳຫົວໜ້າ. ຜູ້ໃດເຄີຍລ້ຽງຈັ່ງຊິຮູ້ເນາະ, ຄັນຜູ້ໃດບໍ່ເຄີຍລ້ຽງກໍຊິບໍ່ຮູ້. ເທົ່າທີ່ເຫັນມາກໍເປັນແບບນັ້ນ, ຄູບາອາຈານເພິ່ນຍົກມາສອນເນາະ. ເອົາ ສຳລັບມື້ນີ້ ຂ້ານ້ອຍ ຫຼືວ່າອາດຕະມາ ໄດ້ມາອະທິບາຍແລກປ່ຽນເລື່ອງ ວັນວິສາຂະບູຊາ ຫຼື ບຸນສະຫຼອງວັນວິສາຂະບູຊາ ເປັນວັນສຳຄັນສາກົນຂອງໂລກ. ກະເຫັນສົມຄວນແກ່ເວລາ. ກ່ອນທີ່ຈະຍຸຕິການບັນຍາຍນີ້ ຢາກຈະຂໍແລກປ່ຽນຄວາມຄິດຄວາມເຫັນ, ເອີ້ນວ່າແຊຄວາມຮູ້, ແຊປະສົບການກ່ຽວກັບວິສາຂະບູຊານີ້ ລະຫວ່າງພໍ່ແມ່ຄູບາອາຈານ ແລະກະຍາດໂຍມ. ທ່ານໃດມີຫຍັງກໍຂໍເຊີນແລກປ່ຽນ ຫຼືວ່າປະກອບຄຳເຫັນ. ຂໍນະມັດສະການ, ຂໍຈະເລີນພອນ.